ແມ່ຕູ້ເປັນເມື່ອຍອີກແລ້ວພີ່ນ້ອງເອີຍ. ເມື່ອຍອີກແລ້ວ ໄປບໍ່ໄດ້ແລ້ວບາດ. ນ້ອງຕຸ່ນເອື້ອຍແອນນາແຫຼະເນາະ ຫາແລ້ວບາດນີ້ ເອື້ອຍແອນນາເອີຍ ເນາະແມ່ເຖົ້າເນາະ. ແມ່ເຖົ້າເຮັດບໍ່ໄດ້ເລີຍ. ໃສ ຄົນໄປໃສເບິດແຫຼະ? ຮ້ອນບໍ່ເອື້ອຍ ຢູ່ທາງໃນນີ້ຫະ? ຮ້ອນ. ຜູ້ພີ່ນ້ອງເອີຍ ເຫື່ອໄຫຼໄຂ່ຍ້ອຍ. ບໍ່ແມ່ນງູບໍ່ອັນນະຫະ? ຮະ? ອັນນີ້ຫະ? ແມ່ຕູ້ເຮັດວຽກບໍ່ໄດ້ແລ້ວ. ວານນີ້ຄືວ່າແມ່ຕູ້ຄຳເມື່ອຍບໍ່? ແມ່ຕູ້ເປັນເມື່ອຍບໍ່ຕູນ? ເວົ້າໃຫ້ຟັງເບິ່ງດູ ເປັນແນວໃດ? ເປັນເມື່ອຍ. ວັນນີ້ໃຫ້ເຈົ້າເຮັດແນວໃດ? ເຈົ້າດູແລເພິ່ນເຮັດຈັ່ງໃດ? ບໍ່ໄດ້ດູແລ. ນັ່ງຢູ່ນອກພີ້ເດີ ມັນຮ້ອນນະ. ອາການເຈົ້າແຮງອັນນັ້ນ ພາລູກອອກມານອກ. ລູກຈະເປັນຫຍັງເກາະ ລູກເຈົ້ານະ? ບໍ່ສະບາຍ. ເປັນໄຂ້. ເປັນໄຂ້. ພີ່ນ້ອງເອີຍ ເປັນໄຂ້ນີ້ຕັ້ງແຕ່ເຮົາມາຖ່າຍຄລິບປະທັງ ທັນລະເຊົາຈັກເທື່ອ. ແມ່ນບໍ່? ໄປ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເບິດສູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັນອີກແລ້ວ ພີ່ນ້ອງເອີຍ. ມື້ນີ້ມາຢ້ຽມແມ່ຕູ້ເນາະ ພີ່ນ້ອງເນາະ. ບໍ່ເຫັນແມ່ຕູ້ເພິ່ນເມືອນອນເຮືອນ ລັກມຸງອັນແທ້ງນ້ຳໃຫ້ແມ່ຕູ້ ພີ່ນ້ອງເອີຍ. ທາງລູກສາວລູກຊາຍເພິ່ນເນາະ ແມ່ບິ້ງ ພໍ່ເພັດ ເພິ່ນມຸງແທ້ງນ້ຳໃຫ້ແມ່ຕູ້ຄຳ. ຊິເຂົ້າມາຢ້ຽມແມ່ຕູ້ກ່ອນ ພີ່ນ້ອງເອີຍ ເປັນຈັ່ງໃດ? ຫຼາຍມື້ແລ້ວໄດ໋ບໍ່ພໍ້ກັນເນາະ. ເຮັດຫຍັງປານາງ? ສະບາຍດີເດີ. ໂດຍ ສະບາຍດີ. ປາໂທ້ ໄປໃສນີ້ຫະ? ຊິເອົາເມືອດັງ. ເອົາເມືອດັງ ເມືອນອນເຮືອນບໍ່? ແມ່ນ. ສຸນທານ ໄດ້ພື້ນມາໃໝ່ເນາະເຈົ້າເນາະ. ຈະອ່ອນກໍໜໍ່ໄມ້ ໜໍ່ໄມ້ເຮືອນເພິ່ນ ພີ່ນ້ອງເອີຍ. ຫຼາຍຄັກເນາະ. ຄືບໍ່ສັບແກງ ຢາກກະສັບແກງໂລດ. ດຽວມື້ໜ້າກ່ອນ ຊິໄປຕູດ. ກິນດຸຫຼາຍ. ກິນຫຼາຍຊິເປັນດ້ວງອະເນາະ. ຊິເມືອລະຕິ? ແມ່ນ. ແລ້ວກະແກງແນະນຳ. ໂທ້ ໂດຍ ສະບາຍດີເດີຕູ້ເດີ. ສະບາຍດີ. ໄປຫາເຫັດກະຕຸ້ນນະກະ ໄປຫາເຫັດ ໄດ້ເຫັດຂາວອັນນີ້ລະເພິ່ນແກງ. ໄດ້ເຫັດຂາວ. ປ້າ ໄປແຕ່ເຊົ້າພຸ້ນບໍ່ນີ້ຫະ? ບໍ່ແລະ ໄປມື້ພົບເຈົ້າຫັ້ນເດ້. ຊິໜຶ້ງເຈົ້າຄົນເປັນ ຊິໜຶ້ງບໍ່? ມີແກ່ກໍຍັງໄປກິນຢູ່ບໍ່? ລະຍຳຄືຍຳບໍ່ກິນ. ຍຳນັ້ນລາວບໍ່ມີແຂ້ວເນາະແມ່ເຖົ້າເນາະ. ຊ່າງຜັກຊ່າງຊ່ອຍນະ. ທານເຂົ້າຄືເຈົ້າເດ້ແມ່ເຖົ້າ. ແມ່ຕູ້ບໍ່ໄດ້ໄປຕັດຟືນບໍ່ແມ່ເຖົ້າ? ບໍ່ ໄປເບິ່ງ ໃນວານນີ້ກໍແມ່ເຖົ້າເປັນເມື່ອຍ ວານນີ້ ເປັນເມື່ອຍອີກແລ້ວ. ເປັນເມື່ອຍອີກແລ້ວວານນີ້ ຊ່ຳໜຶ່ງ. ເຈົ້າ ໃຜເບິ່ງບັດນີ້ແມ່ເຖົ້າ? ເມື່ອຍເຮົາ ເມື່ອຍເຮົາ ເບິ່ງນີ້ເພີ່ມລະເບິ່ງ ເມື່ອຍເຮົາ ເມື່ອຍເຮົາ ລຸກຂຶ້ນໄປເຕັງນ້ຳ ແລ້ວໄປນັ່ງຢູ່ນີ້ ແລ້ວກໍອາບ ແລ້ວອາບຢູ່ຫັ້ນ. ແມ່ຕູ້ເປັນເມື່ອຍອີກແລ້ວພີ່ນ້ອງເອີຍ. ເມື່ອຍອີກແລ້ວ. ແຕ່ກີ້ຍັງວ່າສາວນ້ອຍເບິ່ງເນາະ. ມື້ນີ້ຫຼານສາວເມືອແລ້ວບັດນີ້. ໃຜເບິ່ງບາດນີ້? ແອນນາບໍ່? ແມ່ຕູ້ນເຕັງນ້ຳມື້ວານນີ້. ໂອ້ຍ ດີໆ ນີ້ເຕັງໃຫ້ແດ່ ໃຫ້ກູຊິອາບນີ້. ຍັງໄປຕັດຟືນຄືເກົ່າບໍ່ແມ່ເຖົ້າເຈົ້ານະ? ບໍ່. ຢ່າລະຕິ? ເອົາຟືນເຮັດຫຍັງໄດ້ສະບາດນີ້ແມ່ເຖົ້າ? ໄປບໍ່ໄດ້ແລ້ວບາດ ໄປບໍ່ໄດ້ເລີຍ. ໄປບໍ່ໄດ້ແລ້ວບາດ. ນ້ອງຕຸ່ນເອື້ອຍແອນນາແຫຼະເນາະ. ຫາແລ້ວບັດນີ້ ເອື້ອຍແອນນາເອີຍ ເນາະແມ່ເຖົ້າເນາະ. ແມ່ເຖົ້າເຮັດບໍ່ໄດ້ແລ້ວເດ້ບາດນີ້. ບໍ່ໄດ້ເດ້ບາດນີ້ ບໍ່ໄດ້ຕັດ ຕັດບໍ່ໄດ້ ຕັດ. ອັນນີ້ເຈົ້າຊິເຮັດຫຍັງ ຊິໝົກບໍ່ນີ້ຫະ? ບໍ່ນະ ໜຶ້ງ. ໜຶ້ງ. ໜຶ້ງແລ້ວກໍເອົາຊຸບກິນ. ໂດຍ ຕຳຂ້າງແນ່ນະ. ໄປຫາເຫັດ ເອົາໄມ້ໃສ່ຜັກໜຶ່ງຕູ້ແມ່ເຖົ້າ. ໂອ້ ຊວນເດຊາ ຊວນເດຊາ. ອັນນີ້ຂອງກິນແມ່ເຖົ້າພີ່ນ້ອງເອີຍ. ອັນນັ້ນແຫຼະເຮົາກິນ ເຫັດເນາະ. ເຫັດຂາວ. ເຫັດຂາວ ໃຫ້ມັນແກ່ເດ້. ໄປໃສເບິດແລ້ວເດັກໆຫະ ຫຼານເຈົ້ານະ? ເທິງພຸ້ນລະ. ປາໂທ້ເນາະ. ກິນເຂົ້າບໍ່ເອີ້ນບໍ່ຈັກນີ້. ໃສ ຄົນໄປໃສເບິດແລະ? ຊິຂໍກິນເຂົ້ານຳກ່ອນ. ສະບາຍດີເດີ. ໂດຍ ສະບາຍດີ. ໂທ້ ກິນເຂົ້າບໍ່? ກິນກັບຫຍັງຫະເອື້ອຍ? ກິນກັບ ຜັກແຈ່ວ ຜັກ ກິນກັບຜັກ ແຈ່ວຫົວສີໄຄ. ເຈົ້າທີ່ໄວ້ແຈ່ວຫົວສີໄຄ ຈົນໄປຂົ້ວໄຂ່ ກໍຈະເອົາແມ່. ໂດຍ ກິນຢູ່ນີ້ເລີຍເນາະ. ຕູ້ຫາກໍມາແຕ່ຫາເຫັດ. ແມ່ເຖົ້າເຮັດບໍ່ໄດ້ແລ້ວຖ່ານບັດນີ້ເນາະ. ໃຜໄປຕັດຟືນບັດນີ້? ບໍ່ເອື້ອຍ ຊື້ເອົາບໍ່? ຊື້ເອົາຕັດ. ໂທ້ເນາະ ບໍ່ພາກັນຮ້ອນບໍ່ເອື້ອຍ ຢູ່ທາງໃນນີ້ຫະ? ຮ້ອນ. ຜູ້ພີ່ນ້ອງເອີຍ ເຫື່ອໄຫຼໄຂ່ຍ້ອຍເນາະ ລາວກໍໄດ້. ໃຜສະນອນນີ້ຫະຕູນ? ບໍ່ແມ່ນງູບໍ່ອັນນະຫະ? ຮະ? ສາຍມຸ້ງ ອັນນີ້ຫະ? ສາຍມຸ້ງ ສາຍມຸ້ງບໍ່? ອີ່ຕຸນ ອີ່ຕຸນນອນ ຕຸນນອນຢູ່ນີ້. ປ່ຽນບ່ອນນອນແລ້ວບໍ່ຕຸນ? ມັນຮ້ອນແລ້ວເພິ່ນນອນ ກໍມັນໃກ້. ແມ່ຕູ້ເອີຍ ລະວັງອັນງູໄດ໋ແມ່ເຖົ້າເອີຍ ນອນນີ້ຫະ. ບໍ່ໄດ້ມີງູບໍ່ເອື້ອຍ? ໃຜສະນອນເບື້ອງນະ? ຂ້ອຍກໍແມ່ເຖົ້າ. ນອນຢູ່ນີ້ເນາະ ເວລາແມ່ຕູ້ເພິ່ນບໍ່ໄດ້ເມືອນອນເຮືອນໃໝ່ແລ້ວ ນອນຢູ່ນີ້ເດ້ພີ່ນ້ອງເອີຍ. ແມ່ຕູ້ເອີຍ ເຈົ້າຊິເມືອພ້ອມຂ້ອຍບໍ່? ອັນນີ້ມັນກໍເກັບອອກລະເອື້ອຍ ເອົາໄວ້ເຊັດຫຍັງນີ້ຫະ? ໄວ້ເຊັດ ໄວ້ ມັນປຽກ ເຮືອນມັນປຽກກໍເຊັດ. ກິນເຂົ້າກ່ອນ ກິນເຂົ້າກ່ອນເນາະ. ຍັງໄວ້ມື້ດອກ. ໂດຍ ທາງເປັນອັນ ເອົາອີ່ຫຍັງມາຍັງມື້ ບ່ອນກິນຢູ່ນີ້ ບ່ອນນອນຢູ່ນີ້ເນາະເອື້ອຍເນາະ. ເບິ່ງແມ່ຕູ້ແຫຼະ ເຫັນບໍ່? ແມ່ຕູ້ເຮັດບໍ່ໄດ້ແລ້ວເດ້ບາດນີ້ ແມ່ຕູ້ເຮັດວຽກບໍ່ໄດ້ແລ້ວ. ວານນີ້ຄືວ່າແມ່ຕູ້ຄຳເມື່ອຍບໍ່? ແມ່ຕູ້ເປັນເມື່ອຍບໍ່ຕູນ? ເວົ້າໃຫ້ຟັງເບິ່ງດູ ເປັນແນວໃດ? ເປັນເມື່ອຍ. ວັນນີ້ໃຫ້ເຈົ້າເຮັດແນວໃດ? ເຈົ້າດູແລເພິ່ນເຮັດຈັ່ງໃດ? ບໍ່ໄດ້ດູແລ. ກໍຕັກນ້ຳໃຫ້ແມ່ຕູ້ ແລະ ຫົ່ມເອົານ້ຳເອົາຫຍັງມາເຊັດໂຕໃຫ້ລາວ ລາວເມື່ອຍ. ເຈົ້າກໍຮູ້ຢູ່ບໍ່ວ່າແມ່ເມື່ອຍນະເອື້ອຍ? ຮູ້ຢູ່ ຮູ້ຢູ່. ຕັກນ້ຳໃຫ້ເພິ່ນ ຕັກນ້ຳໃຫ້ເພິ່ນ ໃຫ້ເພິ່ນອາບ ຕັກນ້ຳໃຫ້ເພິ່ນອາບ ໃຫ້ເພິ່ນເຊັດ. ສົມມຸດວ່າລາວເມືອເຮືອນໃໝ່ໃຫ້ເຈົ້າ ເຈົ້າເບິ່ງບໍ່ເປັນເນາະ ຖ່ານນະເນາະ ເຈາະບໍ່ເປັນບໍ່? ເບິ່ງຢູ່ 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 ເບິ່ງແຕ່ວ່າບໍ່ຮູ້ວ່າມັນໄໝ້ຫຼືບໍ່ໄໝ້ຊີ້ບໍ່? ເຈົ້າກໍເບິ່ງນຳ ໃຫ້ມັນ ຫຼັກໆກະຄືແມ່ເຖົ້າຫັ້ນແຫຼະເນາະ ແມ່ເຖົ້າເບິ່ງ ແຕ່ວ່າຕັດໄມ້ຕັດຫຍັງກະແມ່ຕູ້ຫາໄປບໍ່ໄດ້ແລ້ວບໍ່ເອື້ອຍ? ໄປຊື້ເອົາ ຊື້ເອົາ. ລົດເທົ່າໃດຫະ? 150,000 150,000. ລົດລະ 150,000 ພີ່ນ້ອງເອີຍ. ໄປຊະເນາະ ນີ້ ຕົກໃຈນະ ເຫັນເຮືອນແມ່ຕູ້ຄຳບ່ອນນອນ ເພິ່ນຄິດວ່າງູຊະດອກ. ເກັບເອົາໄປ ເອົາເມືອເຮືອນໃໝ່ເບິດແລ້ວບໍ່? ເຄື່ອງທີ່ວ່າດີໆແດ່ຫັ້ນບໍ່ເອື້ອຍ? ໝົດ ໄປໝົດແລ້ວ. ນີ້ບ່ອນເຮັດຢູ່ຄົວກິນລາວ ພີ່ນ້ອງເອີຍ. ໄປ ມານັ່ງ ມັນຮ້ອນເອື້ອຍເອີຍ ຮ້ອນແທ້ໆເນາະ. ຕູນກະພະຍາຍາມອອກມານັ່ງຢູ່ນອກພີ້ເດີ ມັນຮ້ອນນະ ອາການເຈົ້າແຮງອັນນັ້ນ ພາລູກອອກມານອກ. ລູກຈະເປັນຫຍັງກໍ ລູກເຈົ້ານະ? ບໍ່ສະບາຍ ບໍ່ສະບາຍ ເປັນໄຂ້. ອອກມານອກເພິ່ນລະມັນຮ້ອນ ພີ່ນ້ອງເອີຍ ລາວແຮງຮ້ອນ ເບິ່ງແດ່ຜູ້ ມາຈັກຊັ້ນໄດ໋ເນາະ ນຸ່ງເຄື່ອງນີ້. ໄປປ່າເຫຼົ່າ ເອົາຢູ່ ນຸ່ງໄປປ່າເຫຼົ່າ ນຸ່ງໄປເຮັດຫຍັງປ່າເຫຼົ່າ? ຫາກິນ ຫາກິນຫາເຫັດ. ໝານຢູ່ບໍ່ແມ່ເຖົ້າ ລາວໄປຫາກິນນະ? ເອີ ໝານຢູ່ເດ້. ພໍໄດ້ກິນຢູ່. ຍ່າງເຫັດອອກກະ ພໍໄດ້ກິນຢູ່ເນາະ. ໂອ້ຍ ຊິວ່າຈັ່ງໃດພີ່ນ້ອງເອີຍ ລາວກໍຢູ່ແບບຂອງລາວນີ້ແຫຼະເນາະ ຫາໄປແມ່ເຖົ້າເອີຍ. ໂດຍ. ບັດນີ້ຫັ້ນ ເຈົ້າຫາບໍ່ໄດ້ແລ້ວເນາະແມ່ເຖົ້າເນາະ? ບໍ່ໄດ້ແລ້ວ ແຕ່ຜຶ່ງບໍ່ໄດ້ ບໍ່ເຫັນຫຸ່ງກໍປານນັ້ນ. ບໍ່ເຫັນຫຸ່ງກໍປານນັ້ນຕິ. ເປັນເມື່ອຍພີ່ນ້ອງເອີຍ. ເປັນເມື່ອຍເດ້. ວານນີ້ບໍ່ແມ່ເຖົ້າ? ວານນີ້ລະເປັນເມື່ອຍ ວານ. ເປັນໃນປ່ານີ້ພໍແຮງເນາະ ຍັງວ່າເປັນຢູ່ເຮືອນ. ມັນໄດ້ ອອກມາແຕ່ຕັດໄມ້ລະເມື່ອຍບໍ່? ບໍ່ໄດ້ຕັດໄມ້ນີ້ ເພິ່ນໄດ້ວານນີ້ ເທໄປຈອບຖ່ານນະ. ຈອບຖ່ານ. ຊ່ວງນີ້ຄືບໍ່ໄໝ້ດຸແທ້ແມ່ເຖົ້າ ຖ່ານເຈົ້ານະ? ເຕົາຄືດີມີໄໝ້ ໄໝ້ຄືເຕົານີ້ກໍໄໝ້ຄືຄະແດ ມີໄໝ້ອີກແລ້ວ. ໄດ້ຈັກສອບເຕົານີ້? ໂອ້ຍ ເຮົາກໍໄດ້ຖ່ານສີ່ສອບ. ມັນກໍໄດ້ສີ່ສອບ ໄໝ້ໄດ້ໃນຫ້ອງຕີ ຊິໄໝ້ກໍເອີເຕີດ ໄດ້ໄໝ້. ເຮັດຜິດສູດບໍ່ແມ່ເຖົ້າ? ສູດ ສູດ ຄືວ່າສູດກໍສູດເກົ່າເນາະ ບໍ່ໄດ້ປຸງເພີ່ມຫຍັງຈັກຢ່າງຫັ້ນນະ. ບໍ່ແຫຼະ ສູດກໍສູດເກົ່າຢູ່. ໂດຍ. ມີໄໝ້ ແລະມາຖາມເບິ່ງວ່າ ຊ່ວງນີ້ຫັ້ນ ແມ່ຕູ້ລາວບໍ່ໄດ້ເມືອເຮືອນ ກະລາວເບິ່ງຖ່ານພີ່ນ້ອງເອີຍ. ໂດຍ. ແມ່ມື້ເບິ່ງ ແມ່ມື້ສອງຄືນລະ ມາຢູ່ນອນທີສອງລະ. ໂດຍ. ເມືອພັດມາແຕ່ເຊົ້າ. ມື້ພັດ ຍັງໃຫ້ໄປຂາຍເຄື່ອງຕະຫຼາດ ພັດມາແຕ່ດຶກ. ເອີ. ລູກຮຸດອັນ ພັດຕັ້ງແຕ່ 4 ໂມງ. ເຈົ້າອັນໃດ? ແຕ່ທ່ານສະຫຼຸບມືດຕິ? ບໍ່ຢ້ານບໍ່ ລຸກມາແຕ່ເຊົ້າແທ້? ຢ້ານເລີຍ ບັດ 4 ໂມງແລ້ວ ໄຂປະຕູເບິ່ງ ທັນໄດ້ແຈ້ງໄປເລີຍ. ອີນ້ອຍອີເມະ ຢ່າຊູໄຂ່ ເຜົາໄຂ່ໄດ້ບໍ່? ຫຼານສາວຫາແຕ່ເມືອຫາບໍ່ໄດ້ໂທມາເລີຍບໍ່ແມ່ເຖົ້າ? ບໍ່. ແຕ່ນ້ອຍຫັ້ນໃດ? ບໍ່. ເອີ ລາວກໍເມືອເຮັດນາເນາະ. ແມ່ນ. ບໍ່ໄດ້ກັບເອົາຜົວເກົ່າອີກບໍ່ແມ່ເຖົ້າ? ຍັງ ບໍ່ເອົາດອກ. ບໍ່ໄດ້ເອົາດອກຕິ? ບໍ່ ບໍ່ໄດ້ມາດອກ. ເອີ ກໍມີເມຍແຫຼະເນາະ. ເມຍລາວກໍມີໄປນຳຢູ່ ນີ້ກໍດີ. ຢູ່ ຄືວ່າຢູ່ພູເກັດພຸ້ນບໍ່? ພຸ້ນແຫຼະ. ເພາະວ່າຕອນເພິ່ນອັນມາແລກໆ ເຮົາຖາມເພິ່ນ ຄືວ່າໄດ້ຍິນເພິ່ນເວົ້າວ່າຢູ່ພູເກັດພຸ້ນ. ພູເກັດ ລ້ຽງກຸ້ງ. ລ້ຽງກຸ້ງບໍ່? ນີ້ໆ ຍຸງກັດເຈົ້າເບິ່ງນີ້ແມ່ເຖົ້າ ນີ້ໆໆໆ. ມີແຕ່ເອື້ອຍແອນນາແຫຼະເບິ່ງແມ່ເນາະແມ່ເຖົ້າ. ເຮັດຢູ່ເຮັດກິນກໍເປັນຢູ່ບໍ່ໃຫ້ແມ່? ສົມມຸດວ່າມື້ແມ່ເມື່ອຍຫັ້ນນະ ມື້ແມ່ເປັນໄຂ້ ເປັນເຈັບເປັນໄຂ້ ເຮັດກິນໃຫ້ແມ່ເຖົ້າຢູ່ບໍ່? ໄປຊື້ເອົາ. ໄປຊື້ເອົາ. ຊື້ຫຍັງໃຫ້ແມ່ກິນ? ເຂົາຊື້ເນາະ ຮ້ານຊື້ມາໃຫ້ ແກງເປັນອີ່ຫຍັງ ຊື້ແກງ. ແມ່ເຈົ້າເຮົາບໍ່ເປັນດອກເນາະເຮັດເນາະ. ເອີ ເປັນຢູ່ກໍເຮັດບໍ່ແຊບພີ່ນ້ອງເອີຍ. ມື້ນີ້ແມ່ຕູ້ໄປຫາເຫັດເດ້ ໜຶ້ງແລ້ວເດ້. ໄກເຕີບບໍ່ໄປແມ່ເຖົ້າ? ໂອ້ຍ ເດີນຂີ້ເຫຼັກຫັ້ນແລ້ວ ເອົາເດີນນະ ເດີນໄປ. ເຂົ້າຜູ້ດຽວໄປໃນປ່າໃນຫຍັງພີ່ນ້ອງເອີຍ. ຫຸດຢານອກຢານາງກໍໄປຢູ່ບໍ່ຄູ່ມື້ນີ້ແມ່ເຖົ້າ? ໄມ່ໄປ ຫຸດຢານາງ. ເຂົາບໍ່ໄດ້ໄປ ເຂົາໄປ ເຂົາໄປນຳເຂົາ. ເຈົ້າ ຄັນບໍ່ມີໝູ່ເຈົ້າຢ່າໄປເດີຜູ້ດຽວແມ່ເຖົ້າເດີ. ໂດຍ. ສົມມຸດເຈົ້າເປັນເມື່ອຍໃນປ່າ ບໍ່ມີໃຜເຫັນເຈົ້າໄດ໋ແມ່ເຖົ້າເອີຍ. ໄປກະໄມ່ໄປໄກດອກ ໄປນຳແຄມທາງມື້ນີ້ລະ ໄປຜູ້ດຽວເລີຍ ໄປນຳເຂົາຍາຍບຸນຢູ່ໄປ ແຕ່ນາງເຂົາມີສັ່ງໄວ້ໃນບຸນວ່າຈະມອຍຢູ່. ຢ້ານວ່າເປັນເມື່ອຍກາງຄ່ຳກາງຄືນ ໃຄແນ່ຢູ່ພີ້ຍັງວ່າອັນນັ້ນ ຢູ່ພຸ້ນກໍຫຼານຊາຍແລະເຖົ້າຄຳໂກ້ ໃຫ້ຢູ່ໃກ້ກັນກໍເອີ້ນໃສ່ເພິ່ນແມ່ເຖົ້າເອີຍ. ເຮົາຫັ້ນ ເຮົາຢູ່ພຸ້ນປະຈຳຄູ່ມື້ນີ້ຫະ. ປະຈຳບໍ່? ແມ່ນ. ເຈົ້າກໍໄປຫຼິ້ນນຳເຮົາແຫຼະ. ເອີ ຢ່າໄປຢູ່. ມື້ນີ້ຫາເຈົ້າຊິເມືອບໍ່ມື້ນີ້ຫະ? ຈັກຫຍັງວ່າ ຟັງເບິ່ງກ່ອນ. ຄັນເມືອກໍເມືອນຳເຮົາຄ່ຳໆພຸ້ນແຫຼະແມ່ເຖົ້າເອີຍ. ໄປທາງພຸ້ນແລ້ວ ຈັກລະ. ຢ່າມື້ໄປປະທານ ຢາອີນາອິດໄຟໄໝ້ກໍປານນັ້ນ ໂຍມ ມື້ໄປຂອງໄຕ່ທານ ເບິ່ງຖ່ານບໍ່ກຸ້ມເລີຍ ຍັງແຕ່ທາງຮູ ເອົາຮູມັນໄໝ້ເມັດທີ່ກ້ອນເພິ່ນເອົາ ໂດຍ ຈອບຢູ່ແມ່ເຖົ້າເອີຍ ເຮືອນຊານກະບໍ່ເປັນຫຍັງດອກ ຄືລູກບິ້ງລູກເພັດເຈົ້າເພິ່ນກໍເຂົ້າໃຈຢູ່ວ່າ ອັນແມ່ຕູ້ບໍ່ໄດ້ນອນເຮືອນໃໝ່ ກະລາວມາເບິ່ງຖ່ານແມ່ເອີຍ ແມ່ນ ມາເບິ່ງຖ່ານເທື່ອລະ ເປັນຈັ່ງໃດເຂົ້ານ້ຳຊຳປາເຈົ້ານະແມ່ເຖົ້າ? ບໍ່ມີ ເບິດແລ້ວ ບໍ່ມີ. ຢູ່ເຮືອນໃໝ່ກໍຍັງຢູ່ບໍ່ແມ່ເຖົ້າ? ນ້ອຍດຽວ ເຮືອນໃໝ່ກໍຍັງນ້ອຍໜຶ່ງ ຍັງນ້ອຍໜຶ່ງ ຕັ້ງແຕ່ລູກສາວຊື້ໃຫ້ພຸ້ນບໍ່? ບັດຢູ່ພີ້ເດ້ຊະແມ່ເຖົ້າ? ແຕ່ພຸ້ນແຫຼະ ແຕ່ລູກຊາຍ ຢູ່ພຸ້ນກໍກິນຢູ່ພຸ້ນຕິ ຢູ່ພີ້ກໍກິນຢູ່ພີ້ບໍ່? ຢູ່ພີ້ ກໍກິນ ຂ້ອຍໄປເອົາມາ 2-3 ໂລ 2-3 ໂລ ເຈົ້າຕິດເອົາບໍ່ເອື້ອຍ? ໄປເອົານຳເພິ່ນ ມັນບໍ່ມີເນາະ ກໍບໍ່ຕິແຫຼະ ອັນນີ້ກະຫາບໍ່ທ່ວງບໍ່ທັນ ຖ່ານກໍບໍ່ໄໝ້ຊ້ຳ. ໂອ້ຍ ເຕົາເລິກນີ້ໄໝ້ ແມ່ເຖົ້າເອົາຊິກິນພຸ້ນເດ້ ບາດນີ້ເຮັດແນວໃດ ເຮັດກໍບໍ່ໄດ້ແຫຼະເນາະ. ເຮັດກໍບໍ່ໄດ້ລະບາດ ໂດຍ ມາສອງມື້ເພິ່ນກໍເມືອ ສອງມື້ກໍເມືອ ເມືອໃໝ່. ຊິໄປກັບລູກພັດຢ້ານແມ່ນບໍ່? ມາສອງມື້ລະ ໄປເຮັດວຽກຕັດໄມ້ຕັດຫຍັງກັບລູກຫັ້ນເນາະ. ເຮົາກໍເຂົ້າໃຈເຈົ້າຢູ່ເອື້ອຍເອີຍ. ດີແລ້ວເຈົ້າຍັງເຮັດໄດ້ສ່ຳນີ້ເນາະ ຍັງເຮັດປອກໆແປກໆຊ່ອຍແມ່. ຕັດກະເຮັດກະພໍປອກໆແປກໆ ເອົາຜູ້ຕັດເດ້ ຕໍ່ໄມ້ກະຜິດ ເພິ່ນນະບໍ່? ຜິດ ແມ່ຊູຕັດສູງ ມີເຮີຕັດສູງ ຢ້ານໄມ້ໂຕນແລ້ວມັນສະຫຼຸກສະແຂງຫັ້ນນະ. ແມ່ນຫັ້ນແຫຼະ ຢ້ານແນວນັ້ນ. ເຈົ້າກໍຍູ້ລໍ້ແຫຼະເນາະ ໄປຕັດເນາະ ແຕ່ຈ້ຳໆເອົາ. ໄປຜູ້ດຽວພັດ ຕັດຢູ່ເຮືອນໃໝ່ ຕັດຢູ່ເຮືອນໃໝ່ ແຄມໆປ່າຫາຍັງຫຼາຍຢູ່ແມ່ເຖົ້າເອີຍ. ຫາແຄມປ່າແຫຼະເພິ່ນຫາ. ແມ່ເຖົ້າຕັດຄືແລ້ວມື້ນັ້ນກໍດີ. ໂດຍ ຕັດຄືແດ່ ໄມ້ເລັກໄມ້ນ້ອຍນຳມື້ນັ້ນລະ ໄປຕັດກັບຕື່ນ ເປັນໄທໂຫນໄດ້ລົດໜຶ່ງເອົາມາ ຊື້ປົກຫຼັງນັ້ນເດ້. ໂດຍ ແຕ່ແລະເອົາໄປເຮັດມາ. ໂດຍ ມື້ນອນນັ້ນ ຕັດໄດ້ສາມມື້ ສາມມື້ລະໄດ້ລົດໜຶ່ງເອົາລະ ກໍຊິໄດ້ລົດໜຶ່ງເນາະ. ອີນາໄປ ເມືອລະບໍ່ປານາງ? ຕຽມຕົວລະ ຕຽມເມືອ ທາງມາດັງ ເມືອແຫຼະ ຜູ້ສາວເພິ່ນນີ້ທັງສິ້ນທັງສົ້ງຢູ່ນຳກັນ. ຄຶ່ງແພ້ຢູ່ບໍ່? ມັນກໍເປັນໄປແຫຼະ ກິນໄດ້ເລີຍ. ເຈົ້າບໍ່ໄດ້ມັດບໍ່? ມັດຢູ່ ສະອອນໜໍ່ໄມ້ເພິ່ນ ກິມຊຸງກໍມີບໍ່ປານາງ? ມີ. ດຽວມື້ໜ້າຊິໄປຕູດເດີ. ໄປໂລດ ຊິໄປຕູດ. ລ້ຽງນ້ອງກໍມີ ກິມຊຸງກໍມີ ເຮືອນເພິ່ນ ສ່ຳຊິກິນ. ແມ່ນເລີຍ ເຈົ້າກໍໄດ້ໄມ້ງາມເນາະ ເຈົ້າກໍເນາະ. ແມ່ນ ງາມອີ່ຫຼີ ສອງລົດຕິ. ໄດ້ສອງລົດໄດ້ເດ້ ຕົວນີ້ກໍໄດ້ເງິນຊື້ຢູ່ ໄດ້ແລ້ວກໍຊື້ ຂ້ອຍມີເອີຍ. ແມ່ນນັ້ນແຫຼະ ຂາຍແລ້ວກໍຊື້. ໂອ້ ເຈົ້າເລີກມີໄມ້ເຮົາ ໂອ້ ຜິດສູດໄດ໋ແມ່ເຖົ້າເອີຍ. ລາວບໍ່ເສຍຂາຍ ບໍ່ເສຍຂາຍ. ເຈົ້າບໍ່ເສຍຂາຍ. ລະຫຍອກແມ່ເຖົ້າ. ສອບໜຶ່ງນີ້ກຸ້ມເຫິງບໍ່ປານາງດັງຮະ? ເຫິງແລ້ວ ຍາມເມືອຈຶ່ງດັງ ຍາມເມືອຈຶ່ງດັງຕິ. ບໍ່ໄດ້ເມືອແລ້ວກໍດັງຢູ່ພີ້ລະ. ຂ້ອຍກໍເອົາເມືອຊອບໜຶ່ງ ຄັນເມືອນອນກໍເອົາກິນເມືອເຊ. ລາງເທື່ອເອົາເມືອບໍ່ໄດ້ດັງກໍແບບມີຜູ້ຊື້ຢູ່ພຸ້ນມາຂາຍຊະ. ຂາຍແລ້ວພໍໄດ້ເງິນເນາະ. ແມ່ນ ເຂົາຖາມຊື້ຂາຍຊະ. ເອົາເມືອຊອບໜຶ່ງ ແຕ່ເຮົາກ່ອນໜຶ່ງ ໄມ້ດັງ. ເອົາມັດດີໆໄດ໋. ຈັ່ງວ່າລະ ຄິດວ່າ ອັນວ່າຕົກໃສ່ທາງໜ້າບໍ່ແພ້ຕິ ໄວ້ບໍ່ໄດ້ບໍ່? ຂາບໍ່ເຖິງ. ຍັງເຮັດຄືຊຸມເຈົ້າຢູ່. ນອນພຸ້ນບໍ່ມີນາ. ແມ່ນ ເຂົາມາຊື້ຖ່ານບໍ່ຈັກອັນນະ. ເຂົາມາຊື້ຖ່ານ ຂາຍແມ່ນຈະມີຖ່ານ. ຖ້າລະໄມ້ ນຳລາຕີເດີ ຊິບອກ ລາຕີມັດແລ້ວ ມັດແລ້ວ. ພຸ້ນແຫຼະ ຜູ້ໜຶ່ງບໍ່ໄດ້ກັບຜູ້ໜຶ່ງແຖວນີ້ຫັ້ນເນາະ. ຂາຍປະເຂົາຍັງວ່າ ໃຜບອກໃຫ້ເຈົ້າເຮັດກ່ອນໝູ່ ແລ້ວເຈົ້າໄດ້ຂາຍເບິດກ່ອນ. ແມ່ນແຫຼະ ຜູ້ໃດກ່ອນຂາຍກ່ອນ. ອັນຜູ້ສັ່ງໄວ້ແລ້ວຮອດບໍ່ໄດ້ຊ້ຳ. ໄດ້ຂາຍໄດ້ແລ້ວ ດຽວນີ້ຊື້ຖ່ານນະ. ໂດຍ. ເອົາເລີຍ ໂຕເຈົ້າເລີກມີໃໝ່ ຜິດຊຸດເດີ. ຄ່ອຍເຮັດແຫຼະແມ່ເຖົ້າເອີຍ ຄ່ອຍເຈາະຄ່ອຍໄງ່ ພໍໄດ້ຈັກສອບກໍເຕົາທີ່ບໍ່ໄໝ້ຫັ້ນແມ່ເຖົ້າ? ເຕົາມີໄມ້ທີ່ນີ້ນັ້ນ ໄດ້ເທົ່າໃດ 10 ບໍ? ພື້ນສີ່ລົດກໍໄດ້ 14 ເທົ່ານັ້ນ. 14 ສອບເນາະ ບັດຊື້ພັດລົດລະເທົ່າໃດ 150,000 ບໍ? ຊື້ 150,000. ສອງລົດກໍ 300,000. ສີ່ລົດລະ ມື້ນີ້ 5-6 ແສນລະ. 5-6 ແສນເນາະ 6 ແສນເລີຍ. ໄດ້ເທົ່າໃດ ໄດ້. ກໍມີຜິດມີຖືກແຫຼະແມ່ເຖົ້າ ເຮັດຫຍັງກໍຕ້ອງສ່ຽງຄືວ່າແຫຼະ. ແມ່ນແຫຼະ. ຄ່ອຍເຮັດໄປ ເຮັດສ່ຳແຮງຫັ້ນແຫຼະ ບຸກບືນຫຼາຍກໍບໍ່ໄດ້ແມ່ເຖົ້າເອີຍ. ເຮັດກໍເຮັດສ່ຳແຮງຫັ້ນລະ ບໍ່ເຮັດຫຼາຍ. ແມ່ນ ຄັນບໍ່ເຮັດພັດບໍ່ໄດ້ ເຮົາກໍເຂົ້າໃຈຢູ່ອັນນີ້ຫະ. ບໍ່ເຮັດກໍບໍ່ໄດ້ ມີ ໂດຍ ຄືເວົ້າ ສ່ຳນີ້ນັ້ນພໍພັກແລ້ວໄດ໋ພີ່ນ້ອງເອີຍເນາະ. ແມ່ນ ພໍພັກແລ້ວ ພໍພັກຜ່ອນແລ້ວ. ໃຫ້ລາວຖາມວ່າລາວຢາກພັກບໍ່ ລາວກໍຢາກພັກຫັ້ນແຫຼະພີ່ນ້ອງ. ຢາກພັກ. ຄັນມີຜູ້ປ່ຽນຕີນປ່ຽນມືລາວ ມີຄົນເຮັດ ເອື້ອຍພັດຢ້ານ ໄປພັດບໍ່ກ້າໄປ. ໄປຜູ້ດຽວບໍ່ກ້າໄປ. ເຈົ້າຍັງໄປຢູ່ບໍ່ໂບດຊ່ວງນີ້ແມ່ເຖົ້າ? ໂບດນະ ໄປລວມໄປຫຍັງຫັ້ນແຫຼະ ວັນອາທິດໄປຢູ່ບໍ່? ໄປຢູ່. ທິດ ໄປຢູ່ ທິດນີ້ນະ ມີໄດ້ໄປ ທິດມື້ອື່ນມື້ຮືນີ້ກໍ ມື້ຮືນີ້ແຫຼະນີ້. ມື້ຮືຍັງໄດ້ໄປດອກ ຍັງມີເງິນ ມີເງິນເທົ່າໃດ ທ່ານເທົ່າໃດມາ. ໄປກໍຕ້ອງເສຍເນາະ ຄ່າລົດຄ່າຫຍັງ. ໂອ້ ເສຍຄ່າລົດ ຊີ້ແຫຼະ ເມືອກໍຕ້ອງຖືທ້ອງເມືອນຳ. ແສນປາຍ. ເຂົ້າບໍ່ປານາງ? ແມ່ນ. ນອນພຸ້ນລະ ມີເຂົ້າແນວກໍມື້ລະບາດນີ້. ລຸງພຸງພົວເນາະ. ອັນນີ້ເຂົ້າສານ ອັນນັ້ນເຂົ້າມາ. ເອົາດີໆໄດ໋ ຝົນແຮງຕົກໃໝ່ຊ້ຳ. ອ້າວ ຄົນກໍນອນເຕົາຖ່ານແຮງນ້ອຍ ຍັງແຕ່ຍາຍບຸນອັນນີ້. ປ່ຽນກັນ ຊຸເຈົ້າກັບຜູ້ເມືອເຕົາຖ່ານ ຜູ້ນອນຜູ້ເມືອ ປ່ຽນກັນ. ປານາງກໍເມືອ ຍັງແຕ່ຍາຍບຸນ. ມື້ໃດບໍ່ຈູດຖ່ານກໍເມືອເນາະ. ມານອນພຸ້ນ ເຮັດຈັ່ງໃດ ບ່ອນຫາກິນພີ່ນ້ອງເອີຍ. ແມ່ນ ບ່ອນຫາກິນ ບ່ອນຫາຢູ່ຫາກິນ ບ່ອນທຳມາຄ້າຂາຍຖ່ານ. ຄັນຢູ່ເຮືອນເຮົານີ້ ຢູ່ແຕ່ຊື່ ຢູ່ແລ້ວເນາະແມ່ເຖົ້າເອີຍ ຍັງມີແຕ່ປູກຜັກກິນເທົ່ານັ້ນແຫຼະ. ປູກຜັກ. ໂດຍ ເອົາ ເມືອ ໂຊກດີ. ດີ ດີແຮງ. ສາເຫດທີ່ລາວນຸ່ງສົ້ງ ລາວຢ້ານພາລົດລົ້ມ ຄວາມໝາຍຮະ. ເພິ່ນກະທາງແມ່ຕູ້ວີ ພີ່ນ້ອງເອີຍ ຊ່ອຍ ຫຼາຍທ່ານກໍຄືຊິຮູ້ເນາະ ປານາງແຕ່ກີ້ຫັ້ນ ໄປເຮັດວຽກຢູ່ເມືອງໄທ ພີ່ນ້ອງເອີຍ ມີຜົວຄົນໄທ ຫຼັງຈາກຜົວບໍ່ມີຜົວແລ້ວກະມາເນາະ ທາງແມ່ຕູ້ບຸນທະວີຊ່ອຍ ແມ່ຕູ້ເອີຍ ເຈົ້າຈື່ຢູ່ບໍ່ແມ່ເຖົ້າ? ຈື່. ໂດຍ ຊ່ອຍ ກໍມາຄົບກໍຈະສອນໃຫ້ເຖົ້າ ມີເຖົ້າມີສອນ ຢ່າມັນພາລົ້ມ ຢ່າພາລົ້ມ ຢ່າຂີ່ໄດ໋ເຖົ້າເອີຍ ແຂ້ງລາວແຮງດຳ ເຫຼັກຊ້ຳປານາງຫະ. ດຳລະ. ໂດຍ ເຫຼັກບັກໃຫຍ່ໜຶ່ງ. ເຫັນເນາະ ກະດູກເຫຼັກ. ມັນກໍເອົາມັນໄປໄດ້ຊ່ຳນັ້ນ ຫັ້ນແຫຼະພີ່ນ້ອງເອີຍ. ເຮົາມີສອນໄດ໋. ແມ່ຕູ້ກໍບໍ່ໄດ້ເມືອ ກໍເຜົາຖ່ານ ເອື້ອຍໄປເອື້ອຍແຫຼະ ເບິ່ງແມ່ຕູ້ເດີ ແນວໃດກະຝາກເບິ່ງລາວຫັ້ນແຫຼະເອື້ອຍເອີຍ ແມ່ຕູ້ໄປໃສກໍໄປນຳລາວ ພາກັນເບິ່ງລາວແຫຼະກັບລູກເຈົ້າຫັ້ນແຫຼະ. ລາວເຮັດບໍ່ໄດ້ແລ້ວ ລາວເມື່ອຍ. ເຮັດບໍ່ໄດ້ແລ້ວ ປີນີ້ເມື່ອຍ ປີກາຍເຮັດບໍ່ໄດ້ແລ້ວ ໄຜໄດ້ຢູ່. ຄັນໄປກໍມີແຕ່ພາເຂົາແຫຼະໄປເນາະແມ່ເຖົ້າ ພາຊຸມນີ້ແຫຼະໄປເນາະ. ໄປ ເຈົ້າກໍນັ່ງເບິ່ງເຂົາ ໃຫ້ເຂົາເຮັດແມ່ເຖົ້າເອີຍ ບອກເຂົາ. ດຽວນີ້ໄປບໍ່ໄດ້ແລ້ວ ແດດອອກມາເປັນວິນໂລດ. ເຫື່ອແຮງກໍບໍ່ຄືເກົ່າແມ່ເຖົ້າເອີຍ ຜູ້ເຖົ້າຫັ້ນ ໂອ້ຍ ນັບມື້ແຮງເຫື່ອແຮງລົງ. ເຫື່ອແຮງ ເດັກນ້ອຍພັດເພິ່ນຊິເພີ່ມຂຶ້ນຕະຫຼອດໄດ້ໃຫ້ໃຫຍ່. ແມ່ນນະ. ຜູ້ເຖົ້າພັດເຫື່ອແຮງ ແຮງລົງນັບມື້ ລົງນັບມື້. ແມ່ນຫັ້ນແຫຼະ. ປີແລ້ວນີ້ພໍໄປໄດ້. ໂດຍ ປີນີ້ກໍໄດ້ 84 ບໍ່ເຈົ້າ ປີນີ້ແມ່ເຖົ້າ 84 ບໍ່ ຫຼື 85 ເລີຍ? 84 ນີ້ແຫຼະ. ໂດຍ ໄປມີເຮັດຫຸງ ຕາຄົນກໍຈະເມື່ອຕາລູກຫຼານເບິ່ງບຸງຕຸງກໍເບິ່ງບຸງຕຸງພີ້ ບໍ່ເຫັນຫຸງ. ແມ່ເຫັນຫຸງລະ ໃຫ້ຊິດຽວ ຕາໄມ້ຕາກູກໍມີເຫັນຫຸງ. ໂດຍ ເອົາ ເຂົ້າມາແວ່ເບິ່ງຊື່ໆ ແມ່ເຖົ້າເອີຍ ມາຖາມຂ່າວເບິ່ງ ບໍ່ເຫັນເຈົ້າ. ໂດຍ. ຫຼານຊາຍຫັ້ນແຫຼະ ບ່າວໂກ້ກໍຖາມຢູ່ ບໍ່ເຫັນແມ່ເຖົ້າ ບັດເຈົ້າເມືອພັດ ເຈົ້າເມືອຄ່ຳ ບັດນີ້ລາວກໍນອນ ຕອນເຊົ້າພັດເຈົ້າມາແຕ່ເຊົ້າ ບັດນີ້ ມື້ເຊົ້າພັດມາແຕ່ເຊົ້າ ມາທັນໄດ້ຕື່ນ ມື້ພັດ ມື້ຄືນວານ ໂດຍ ມື້ຄືນນັ້ນຊື່ ແຍກເອົາຄອຍເບິ່ງ ຍັງທັນໄດ້ນອນ ຍັງໄດ້ຍັງຢູ່ ໂດຍ ຄອຍໂກຢູ່ທັນໄດ້ນອນ ຍັງຍັງຢູ່ ອ້າວ ແມ່ເຖົ້າເອີຍ ມາຫຼິ້ນນຳຫັ້ນແຫຼະເນາະ ຢູ່ດີມີແຮງຈັ່ງໃດກໍໄດ້ ຫັ້ນແຫຼະພີ່ນ້ອງເອີຍ ແມ່ຕູ້ຄຳເນາະ ຫຼັງຈາກວ່າລູກສາວລູກຊາຍ ຫຼືວ່າແມ່ຮັກປ້າພາມີຊ່ອຍເພິ່ນ ລາວກໍໃຊ້ຊີວິດນີ້ແຫຼະພີ່ນ້ອງເອີຍ ເຮົາເຂົ້າໃຈລາວຢູ່ດອກເນາະ ຖ້າລາວບໍ່ເຮັດກະບໍ່ໄດ້ກິນພີ່ນ້ອງເອີຍ ແລະຫຼານ ແລະກະລູກສາວລາວກະຄືເຮົາເຫັນນີ້ແຫຼະພີ່ນ້ອງເອີຍ ເພິ່ນກະບໍ່ຢາກອັນນັ້ນປານໃດເນາະ ກະຍັງໄຄເດ້ ລາວຍັງເຮັດໄດ້ສ່ຳນີ້ ທາງເອື້ອຍແອນນາກະ ອາການລາວກະໄຄຂຶ້ນຫຼາຍຢູ່ພີ່ນ້ອງເອີຍ ຄືບ່າວພາມີໄດ້ວ່າໄປແຕ່ກ່ອນຫັ້ນແຫຼະ ແຕ່ກີ້ແຮງມັດໂສ້ມັດຫຍັງໄວ້ 12 13 ປີພຸ້ນພີ່ນ້ອງເອີຍ ຖ່າຍກັບບ່ອນ ຍ່ຽວກັບບ່ອນເນາະ ເພິ່ນບໍ່ອັນນັ້ນປານໃດພີ່ນ້ອງເອີຍ ແລ້ວກະທາງນ້ອງຕູນກະຄືພີ່ຄືນ້ອງເຫັນຫັ້ນແຫຼະ ກະບໍ່ໃຫ້ຊາລາວພີ່ນ້ອງເອີຍ ແມ່ຕູ້ກະ ຖ້າວ່າມີລູກມີເຕົ້າຈົບເຈືອເນາະພີ່ນ້ອງເນາະ ລ້ຽງພໍ່ລ້ຽງແມ່ກຸ້ມ ເພິ່ນກະຄືຊິບໍ່ມາເຮັດທານມາເມື່ອຍແບບຊີ້ດອກພີ່ນ້ອງເອີຍ. ເອົາ ໃຜກະຖືມາແນວນີ້ພີ່ນ້ອງເອີຍ ບໍ່ວ່າກັນ ເຮັດຫາໄປ ຊ່ຳຊາຊີວິດພີ່ນ້ອງເອີຍ ບໍ່ວ່າແຕ່ແມ່ຕູ້ ແລະບ່າວພາມີກະຄືກັນ ຫາໄປພີ່ນ້ອງເອີຍ ສູ້ຄົນລະແບບ ເບິ່ງກັນໄປເນາະ ເພື່ອນມະນຸດຄືກັນພີ່ນ້ອງເອີຍ ໂດຍ ຈັ່ງໃດກະບ່າວພາມີກ່ອນອື່ນເບິດກະຂອບບຸນຂອບຄຸນທາງພໍ່ກັບແມ່ເນາະ ຫຼາຍໆ ທີ່ວ່າໄດ້ຊົດຊ່ອຍເພິ່ນ ຂໍໃຫ້ບຸນກຸສົນທີ່ພໍ່ແມ່ໄດ້ສ້າງເນາະ ໄດ້ໃຫ້ລູກເປັນສະພານບຸນໃຫ້ ກະຂໍໃຫ້ແມ່ບິ້ງກັບພໍ່ເພັດ ພົບພໍ້ແຕ່ສິ່ງດີໆເດີແມ່ເອີຍ. ຜູ້ເຖົ້າພີ່ນ້ອງເອີຍ ຄິດຊະວ່າເບິ່ງຜູ້ເຖົ້າເນາະ ແລະອີ່ຕົນພີ່ນ້ອງເອີຍ ບ່າວພາມີມາກະຍັງອີ່ຕົນລາວຢູ່ໃດ໋ ແມ່ຕູ້ກະໄດ້ ອັນໃດຈັ່ງວ່າມາຈອບມາຄອຍເບິ່ງ ເພາະວ່າບໍ່ເຫັນເພິ່ນເມືອເຮືອນມື້ສອງມື້ແລ້ວພີ່ນ້ອງເອີຍ ໄປພໍ້ລາວແຕ່ເຊົ້າພຸ້ນແຫຼະ ຫາລາວໄປຫາເຫັດພີ່ນ້ອງເອີຍ. ໂດຍ ໄປ ສຳລັບຄລິບນີ້ໄປແລ້ວເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງ.